ເຈົ້າ ສະບາຍດີ. ອາຈານຈະສອນວິທີການແປງບົດຕາມຄຳແນະນຳຂອງຄະນະກຳມະການເນາະ, ເຊິ່ງຍັງມີຫຼາຍທ່ານບໍ່ເຂົ້າໃຈວິທີການແປງຕາມຄຳແນະນຳຂອງຄະນະກຳມະການ. ສະນັ້ນ ໂຕນີ້ເນາະ ອາຈານຈະສອນທິດທາງຄ່າວໆ ໃຫ້ເປັນແນວທາງໃນການແປງຕາມຄຳແນະນຳ. ຕົວຢ່າງວ່ານີ້ເປັນບົດຄອມເມັນເນາະ ຫຼືວ່າຄຳຄິດເຫັນຈາກຄະນະກຳມະການ, ເຊິ່ງກຳມະການຈະສົ່ງມາດ້ວຍກັນຢູ່ປະມານສອງ ຫຼື ສາມບົດເນາະ, ແຕ່ວ່າໃຫ້ເຮົາເລືອກເອົາຝ່າຍທີ່ຄະນະກຳມະການເພິ່ນຄອມເມັນຫຼາຍທີ່ສຸດເນາະ ຫຼາຍທີ່ສຸດມາປັບປຸງເນາະ ມາປັບປຸງ. ເຮົາຈະບໍ່ແປງໃສ່ຝ່າຍທີ່ຄະນະກຳມະການໜ້ອຍທີ່ສຸດ, ເຮົາຈະຕ້ອງເອົາໂຕທີ່ກຳມະການຄອມເມັນຫຼາຍທີ່ສຸດ. ແລ້ວເວລາແປງເນາະ ແມ່ນໃຫ້ແປງໃສ່ຝ່າຍໂຕນີ້ເລີຍເນາະ, ໃສ່ຝ່າຍໂຕທີ່ມີຄອມເມັນຫຼາຍໆນີ້ເລີຍເນາະ, ບໍ່ໃຫ້ໄປແປງໃສ່ຝ່າຍຂອງເຮົາຕ່າງຫາກ, ແມ່ນເຮົາຈະແປງໃສ່ຝ່າຍນີ້ເລີຍເນາະ. ສະນັ້ນເຮົາຈະແປງໄປເທື່ອລະຝ່າຍເນາະ, ໂດຍເອົາອັນຝ່າຍທີ່ມີຄອມເມັນຫຼາຍໆນີ້ເປັນຫຼັກ. ຕົວຢ່າງຄືໂຕນີ້. ແຕ່ໂຕນີ້ຄືໂຕໃດມັນຂຽນຜິດເນາະ ເພິ່ນຈະແປງໃຫ້ບາງໂຕເນາະ, ແຕ່ເພິ່ນກໍອາດຈະບໍ່ແປງໃຫ້ໄດ້ທັງໝົດ, ແຕ່ເຮົາກໍໄປອ່ານເບິ່ງຄືນຕື່ມເນາະ. ຕົວຢ່າງຄືເພິ່ນແປງອັນນີ້ ໂຕທີ່ມັນຜິດແມ່ນເພິ່ນຈະຂີດຖິ້ມ, ຂີດຖິ້ມແລ້ວມັນຈະປະຢູ່ນີ້ໃຫ້ເຮົາເບິ່ງວ່າເພິ່ນຂີດຖິ້ມ ແລ້ວເພິ່ນຂຽນໂຕທີ່ມັນຖືກໄວ້ຢູ່ນີ້. ສະນັ້ນເຮົາຕ້ອງໄປທາສີໂຕທີ່ມັນຖືກກ່ອນເນາະ, ອາດຈະທາເປັນ ໃສ່ສີເນາະ, ໃສ່ສີໂຕທີ່ມັນຖືກນີ້ໄວ້ ຫຼືເຮົາຈະໃສ່ເປັນໂຕໜັງສືສີແດງກໍໄດ້ເນາະ. ຫຼືເຮົາອາດຈະເຮັດເປັນໂຕໜັງສືສີແດງຢູ່ບ່ອນໂຕທີ່ເພິ່ນແປງນີ້ ຫຼືບ່ອນທີ່ໃດທີ່ເຮົາແປງເນາະ, ເຮົາແປງບ່ອນໃດແມ່ນເຮົາຕ້ອງໝາຍສີແດງໄວ້ ເພື່ອສະດວກໃນການກວດກາຄັ້ງຕໍ່ໄປເນາະ, ເພິ່ນອາດຈະບໍ່ໄດ້ມາກວດຄືນຫຼາຍໆລອບ. ສະນັ້ນບ່ອນໃດທີ່ເພິ່ນແປງໃຫ້ທີ່ມັນຖືກ ເຮົາຈະໝາຍສີແດງເນາະ, ໝາຍສີແດງແບບນີ້ໄວ້ກ່ອນ. ບ່ອນໃດທີ່ແປງຕ້ອງໝາຍສີແດງໄວ້ເນາະ, ເພາະສະນັ້ນມັນຈະໃຫ້ມີຄວາມສັບສົນໃນການກວດໃນຮອບຕໍ່ໄປ, ເຮົາຕ້ອງໝາຍເປັນສີແດງແບບນີ້. ຕົວຢ່າງເນາະ, ແບບນີ້ໝົດແລ້ວເນາະ, ແປງແບບນີ້ ໝາຍສີແດງໂຕທີ່ເພິ່ນແປງໃຫ້ນີ້ໝົດ, ເພາະວ່າເພິ່ນຈະມາກວດຄືນວ່າເຮົາໄດ້ແປງຕາມເພິ່ນຫຼືບໍ່ເນາະ. ອັນນີ້ຄືປະເດັນສຳຄັນທີ່ເພິ່ນຈະ accept ໃຫ້ເຮົາ ຫຼື approve ໃຫ້ເຮົາ. ຕົວຢ່າງ ເຮົາໝາຍສີແດງແບບນີ້ໄວ້ແລ້ວ, ແລ້ວຕໍ່ໄປເຮັດຫຍັງ? ໃຫ້ເຂົ້າໄປທີ່ບ່ອນນີ້ນະ, ມາທີ່ review ບ່ອນນີ້ທາງເທິງເນາະ, ບ່ອນນັ້ນ ຫົວທາງເທິງຂອງອັນນ່າ Word ມີຄຳວ່າ review ຢູ່ບ່ອນນີ້, ຄລິກເຂົ້າໄປບ່ອນນີ້ ແລ້ວໄປບ່ອນນີ້ accept ບ່ອນນີ້, ກົດເຂົ້າໄປ accept ແລ້ວໃຫ້ມາກົດເອົາຕົວທາງລຸ່ມສຸດ accept all change and stop tracking ຢູ່ບ່ອນນີ້, ກົດປຶບ ເຫັນບໍ່? ທຸກຢ່າງມັນ ໂຕທີ່ເພິ່ນລຶບຖິ້ມ ມັນຈະບໍ່ໂຊໃຫ້ເຮົາເຫັນຢູ່ນີ້ລະ. ເມື່ອກີ້ມັນໂຊເນາະ, ເມື່ອກີ້ມັນໂຊແບບນີ້ ເຫັນບໍ່? ມັນຈະໂຊ ໂຕທີ່ເພິ່ນລຶບມັນກໍຈະມີຢູ່ນີ້, ໂຕທີ່ເພິ່ນແປງກໍມີຢູ່ນີ້. ສະນັ້ນ ເວລາເຮົາໄປກົດເຂົ້າໂຕນີ້ ມັນຈະຫາຍໝົດເລີຍເນາະ, ແລ້ວມັນຈະຍັງເຫຼືອແຕ່ໂຕໜັງສືສີແດງທີ່ເພິ່ນແປງໃຫ້. ອັນນີ້ເວລາເພິ່ນມາກວດຮອບຕໍ່ໄປ ມັນຈະມີຄວາມສະດວກຂຶ້ນ. ແລ້ວໂຕທີ່ເຮົາແປງເອງກໍໃຫ້ໝາຍສີແດງເຊັ່ນກັນເນາະ, ບ່ອນໃດເຮົາແປງເອງ, ບ່ອນໃດທີ່ວ່າເຮົາເພີ່ມເຕີມ ແມ່ນເຮົາຕ້ອງໝາຍສີແດງປະໄວ້ ເພື່ອໃຫ້ເພິ່ນກວດງ່າຍຂຶ້ນໃນຮອບຕໍ່ໄປ ແລະ ຈະເຮັດໃຫ້ບົດເຮົາຜ່ານໄວຂຶ້ນ. ຖ້າວ່າເຮົາບໍ່ໝາຍເນາະ ເພິ່ນຈະໄປອ່ານຄືນ, ຖ້າເຫັນບ່ອນຜິດຕື່ມ ແມ່ນຫຍັງຕ່າງໆນານາ ເພິ່ນຈະມີການຕີກັບໄປກັບມາຫຼາຍຮອບ. ເພາະສະນັ້ນ ໃຫ້ພະຍາຍາມໝາຍສີແດງບ່ອນທີ່ເພິ່ນແນະນຳ ແລ້ວເຮົາແປງຫັ້ນ. ຈຸດທີສອງບາດນີ້ ຈຸດທີສອງນີ້ແມ່ນ ຫຼັງຈາກເຮົາແປງໂຕນີ້ແລ້ວເນາະ ແມ່ນເຮົາຈະມາເບິ່ງຄອມເມັນບາດນີ້. ຄອມເມັນມັນ ກໍລະນີຄອມເມັນໂຕນີ້ ອັນນີ້ແມ່ນເພິ່ນບໍ່ໄດ້ແປງໃຫ້ນະ ເພິ່ນຈະຂຽນຄອມເມັນໃສ່. ເຮົາຈະມາເບິ່ງວ່າຄອມເມັນນີ້ເພິ່ນແນະນຳເຮັດຫຍັງ ແລ້ວເຮົາກໍມາແປງຕາມຄອມເມັນເນາະ. ສົມມຸດວ່າເຮົາແປງແລ້ວ ເຮົາແປງແລ້ວ ເຮົາກໍໝາຍສີແດງໄວ້ ໝາຍສີແດງໄວ້ແລ້ວເນາະ ໝາຍສີແດງໄວ້ແລ້ວ ເຮົາກໍໄປກົດລົບຕົວຄອມເມັນເພິ່ນອອກຢູ່ບ່ອນນີ້ ໄປເຂົ້າໄປບ່ອນເກົ່າເນາະ ບ່ອນຣີວິວນີ້ ໃຫ້ໄປກົດຄຳວ່າຕົວນີ້ກ່ອນ ເລີ່ມຈາກຕົວນີ້ກ່ອນ accept all change ນີ້ກ່ອນ. ມັນຈະມີ ຫຼັງຈາກເຮົາແປງແລ້ວ ເຮົາມາໝາຍສີແດງໄວ້ແລ້ວ ເຮົາກໍມາລົບຄອມເມັນໄດ້ ລົບໄປເທື່ອລະອັນ ແປງໄປທຸກຄອມເມັນ ແປງຕົວໃດແລ້ວກໍລົບໄປພ້ອມກໍໄດ້. ມາລົບຢູ່ບ່ອນນີ້ ເຂົ້າມາທີ່ຣີວິວເນາະ ຕົວຢ່າງ ເອົາ ເຂົ້າມາທີ່ຣີວິວນີ້ ເຫັນບໍ່? ມັນຈະມີຄຳວ່າ delete ບ່ອນນີ້ ເຮົາເອົາເມົາສ໌ມາຄລິກໃສ່ບ່ອນຄອມເມັນນີ້ບ່ອນໜຶ່ງກ່ອນ ແລ້ວກໍມາລົບ delete. ໂອເຄ ຄອມເມັນກໍຫາຍໄປ ແລ້ວກໍຈະເຫຼືອຕົວທີ່ເຮົາແປງໄວ້ນີ້ ແລ້ວເພິ່ນຈະກວດງ່າຍຂຶ້ນໃນເວລາເພິ່ນກວດຮອບຕໍ່ໄປ ເວລາເຮົາແປງແລ້ວສົ່ງກັບໄປໃຫ້ເພິ່ນກວດຕື່ມຫັ້ນນະ ມັນຈະໄວຂຶ້ນເນາະ. ຈາກນັ້ນເຮົາກໍມາເບິ່ງຕົວຄອມເມັນຕົວຕໍ່ໄປ ເຫັນບໍ່? ເພິ່ນຄອມເມັນຢູ່ນີ້ມີຫຍັງແດ່ ເຮົາກໍມາແປງ ແປງໃສ່ຢູ່ນີ້ ແຕ່ທຸກຄັ້ງທີ່ແປງບ່ອນໃດໃຫ້ໝາຍສີແດງເນາະ ຢ່າລືມໝາຍສີແດງ ຫຼືວ່າໝາຍສີເຫຼືອງ ສີຫຍັງກໍແລ້ວແຕ່ ທີ່ວ່າເຮົາແປງແລ້ວເຮົາຕ້ອງໝາຍໄວ້ ໝາຍແລ້ວ ສົມມຸດເຮົາແປງແລ້ວ ສົມມຸດແປງແລ້ວກໍໝາຍສີແດງ ແລ້ວກໍສົມມຸດເຮົາແປງໝົດແລ້ວ ເຮົາກໍຈະລົບຄອມເມັນອອກ ເຮົາກໍມາລົບຢູ່ນີ້. ແຕ່ຢ່າລືມເນາະ ຄັນຖ້າວ່າເຮົາບໍ່ແປງ ແມ່ນກັບໄປເພິ່ນບໍ່ເຫັນບໍ່ແປງຄືເກົ່າ ກໍຈະຕີກັບມາຄືເກົ່າ. ອັນນີ້ຄືປະເດັນບັນຫາເນາະ. ສະນັ້ນຕ້ອງແປງ ແປງ ຖ້າວ່າເຮົາແປງແລ້ວເນາະ ແມ່ນເຮົາຕ້ອງມາລົບອອກຢູ່ບ່ອນນີ້ຄືເກົ່າ. ເຫັນບໍ່? ຄອມເມັນມັນຈະອອກໄປ ຈະເຫຼືອແຕ່ບ່ອນເຮົາແປງໄວ້ຢູ່ນີ້. ອັນນີ້ຄືວິທີການແປງຕາມຄຳແນະນຳຂອງຄະນະກຳມະການ. ໝາຍຄວາມວ່າເຮົາຕ້ອງແປງໃສ່ໄຟລ໌ທີ່ມີຄອມເມັນຫຼາຍທີ່ສຸດ, ເອົາໄຟລ໌ນັ້ນເປັນໄຟລ໌ປັບປຸງ. ຈາກນັ້ນເມື່ອເຮົາແປງຜູ້ທຳອິດແລ້ວແລ້ວເນາະ, ສົມມຸດວ່າເຮົາແປງຜູ້ທຳອິດມັນມີສາມຄົນເນາະ, ສາມທ່ານເພິ່ນສົ່ງມາ, ມັນຈະມີສາມໄຟລ໌. ເຮົາຈະແປງໃສ່ໄຟລ໌ທີ່ຫຼາຍທີ່ສຸດ, ມີຄອມເມັນຫຼາຍທີ່ສຸດ. ຈາກນັ້ນແລ້ວເຮົາຈຶ່ງຄ່ອຍມາເປີດໄຟລ໌ຕໍ່ໄປ. ສ່ວນໄຟລ໌ຕໍ່ໄປແມ່ນເຮົາຈະອ່ານເບິ່ງແລ້ວມາແປງໃສ່ໂຕທີ່ເຮົາແປງທຳອິດນີ້. ເຮົາຈະບໍ່ແປງໃສ່ທັງສາມໄຟລ໌ສົ່ງໄປ, ຈະບໍ່ເຮັດແບບນັ້ນເນາະ. ຕ້ອງເອົາໄຟລ໌ໃດໄຟລ໌ໜຶ່ງເປັນໄຟລ໌ທີ່ປັບປຸງ, ແລ້ວສ່ວນສອງໄຟລ໌ທີ່ເຫຼືອເນາະ, ສອງໄຟລ໌ທີ່ເຫຼືອແມ່ນໄປອ່ານເບິ່ງຄຳແນະນຳ ແລະ ກໍບ່ອນທີ່ເພິ່ນປັບປຸງ ແລ້ວເຮົາກໍມາທຽບເນາະ, ເຮົາກໍມາທຽບໃສ່ໂຕນີ້ວ່າມັນຢູ່ບ່ອນໃດຂອງຂໍ້ໃດ ແລ້ວເຮົາກໍມາແປງໃສ່ນີ້ ແລ້ວກໍໝາຍສີແດງປະໄວ້ຄືເກົ່າ. ຫຼືວ່າເຮົາຢາກຈະມີຄອມເມັນ ຫຼືວ່າມີຄຳເຫັນວ່າຂໍ້ນີ້ກຳມະການອີກຜູ້ໜຶ່ງວ່າແປງເນາະ, ແຕ່ວ່າອີກຜູ້ໜຶ່ງວ່າບໍ່ໃຫ້ແປງ, ອັນນີ້ກໍໃຫ້ ຖ້າວ່າມີຄອມເມັນຢູ່ບ່ອນດຽວກັນແຕ່ຕ່າງກັນ, ອັນນີ້ກໍຂຽນຄອມເມັນກັບຄືນໄປຫາເພິ່ນກໍໄດ້ ໂດຍທີ່ໄປຄລິກໃສ່ບ່ອນນີ້. ສົມມຸດວ່າເຮົາຊິຄອມເມັນຢູ່ບ່ອນນີ້ນະ, ແລ້ວກໍເຂົ້າໄປທີ່ຣີວິວນີ້ ແລ້ວກໍໄປແອັດຄອມເມັນຢູ່ບ່ອນນີ້ new comment. ເຮົາກໍສາມາດອະທິບາຍຄືນວ່າ ຢູ່ຈຸດນີ້ແມ່ນຜູ້ໜຶ່ງວ່າແປງແບບນີ້ ແຕ່ອີກຜູ້ໜຶ່ງວ່າແປງແບບນັ້ນນະ. ອັນນີ້ເຮົາກໍຊິໃສ່ຢູ່ບ່ອນນີ້ ເພື່ອໃຫ້ເພິ່ນໄປພິຈາລະນາວ່າຄວນຈະເອົາແບບໃດນະ. ແຕ່ຖ້າວ່າເພິ່ນບໍ່ມີ ມີຜູ້ດຽວຄອມເມັນບ່ອນນີ້ ແຕ່ຜູ້ໜຶ່ງບໍ່ໄດ້ຄອມເມັນ, ອັນນີ້ເຮົາຕ້ອງໄດ້ແປງເນາະ ແປງ. ບາງເທື່ອຜູ້ໜຶ່ງອາດຈະເບິ່ງບໍ່ເຫັນຈຸດນີ້ນະ, ເພິ່ນອາດຈະອ່ານບໍ່ເຫັນຈຸດນີ້ ແຕ່ຜູ້ໜຶ່ງອ່ານເຫັນ. ອັນນີ້ຄືວິທີການແປງເນາະ, ການແປງຕາມຄຳແນະນຳຂອງຄະນະກຳມະການເນາະ. ເພາະສະນັ້ນ ຖ້າວ່າຫາກມີຈຸດໃດທີ່ບໍ່ທັນເຂົ້າໃຈເນາະ ກໍສາມາດຄອມເມັນມາຫາອາຈານໄດ້.